ແຂວງບໍ່ແກ້ວຈັດຕັ້ງການທາບທາມບຸກຄະລາກອນ ຈະສະໝັກເລືອກຕັ້ງເຂົ້າໃນຄະນະບໍລິຫານງານພັກແຂວງສະໄໝທີ 7 ຮອບທີ 2 ແລະ ທາບທາມຄະນະປະຈຳ, ເລຂາ, ຮອງເລຂາ, ປະທານ, ຮອງປະທານກວດກາຮອບທີ 1 ຈັດຂຶ້ນທີ່ຫໍວັດທະນະທຳແຂວງ ໃນຕອນບ່າຍຂອງວັນທີ 16 ກັນຍາ 2025 ນີ້ ໂດຍການເປັນປະທານຂອງສະຫາຍ ພົນຈັດຕະວາ ແປ້ນຄຳ ບຸດຈັນແພງ ເລຂາພັກແຂວງ, ຮັກສາການເຈົ້າແຂວງບໍ່ແກ້ວ, ມີບັນດາຄະນະຮັບຜິດຊອບຂັ້ນສູນກາງ, ຄະນະບໍລິຫານງານພັກແຂວງ, ຄະນະບໍລິຫານງານພັກເມືອງ ຫ້າເມືອງ, ຄະນະພັກຮາກຖານ, ຄະນະໜ່ວຍພັກ, ຫົວໜ້າ, ຮອງຫົວໜ້າພະແນກການ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ຄະນະຮັບຜິດຊອບໄດ້ຜ່ານມາດຖານເງື່ອນໄຂບຸກຄະລາກອນທີ່ຈະອອກຮັບສະໝັກຮັບເລືອກຕັ້ງເຂົ້າໃນຄະນະບໍລິຫານງານພັກແຂວງຊຸດໃໝ່ ຕ້ອງເປັນບຸກຄົນທີ່ດີເດັ່ນທີ່ສຸດ, ມີຄຸນທາດການເມືອງໜັກແໜ້ນ, ມີຫຼັກໝັ້ນຊົນຊັ້ນທີ່ຈະແຈ້ງ, ມີຄຸນສົມບັດສິນທຳປະຕິວັດ, ມີຄວາມຮູ້ຄວາມສາມາດ ແລະ ມີສຸຂະພາບທີ່ແຂງແຮງ. ໂອກາດນີ້ ສະຫາຍ ພົນຈັດຕະວາ ແປ້ນຄຳ ບຸດຈັນແພງ ເລຂາພັກແຂວງ, ຮັກສາການເຈົ້າແຂວງບໍ່ແກ້ວ ໄດ້ມີຄຳເຫັນໃຫ້ຜູ້ແທນກອງປະຊຸມເອົາໃຈໃສ່ຕໍ່ການທາບທາມ, ຮັບປະກັນຄວາມຖືກຕ້ອງຕາມມາດຕະຖານເງື່ອນໄຂທີ່ກຳນົດໄວ້, ຮັບປະກັນໂຄງປະກອບບຸກຄະລາກອນ, ໂດຍສະເພາະດ້ານເພດ, ເຜົ່າ ແລະ ຮັບປະກັນສາມຮຸ່ນ, ຮຸ່ນອາວຸໂສ, ຮຸ່ນກາງ ແລະ ຮຸ່ນໜຸ່ມ ເພື່ອຮັບປະກັນການສືບທອດປ່ຽນແທນ. ການເລືອກເຟ້ນບຸກຄະລາກອນຕ້ອງປະຕິບັດຕາມກົດລະບຽບພັກ, ບັນດານິຕິກຳ, ຄຳສັ່ງ, ແຈ້ງການ ແລະ ຄຳແນະນຳຂອງສູນກາງພັກວາງອອກຢ່າງເຂັ້ມງວດ, ເດັດຂາດ, ບໍ່ໃຫ້ຄົນບໍ່ດີເຂົ້າໄປໃນການຈັດຕັ້ງຂອງພັກດ້ວຍຮູບການຕ່າງໆທີ່ບໍ່ຊອບທຳ, ເປັນຕົ້ນ ການຊື້ຈ້າງຈອບອອຍ, ການປຸກລະດົມຂົນຂວາຍ, ຈຸ້ມເຈື້ອເຊື້ອສາຍ ແລະ ອື່ນໆ ທີ່ເປັນການສ້າງຄວາມເສື່ອມເສຍແກ່ພາບພົດ, ບົດບາດ ແລະ ຄວາມເຊື່ອໝັ້ນສັດທາຂອງມະຫາຊົນຕໍ່ພັກ, ທັງຫຼີກລ່ຽງພະຍາດອາດຍາສິດ, ການສໍ້ລາດບັງຫຼວງ, ຂາດຄວາມເປັນແບບຢ່າງ. ນອກນັ້ນ, ການຄັດເລືອກບຸກຄະລາກອນຕ້ອງສົມທົບແໜ້ນກັບຄະນະຮັບຜິດຊອບ ແລະ ພາກສ່ວນກ່ຽວຂ້ອງ ເພື່ອເຮັດໃຫ້ການຄັດເລືອກບຸກຄະລາກອນມີຄຸນນະພາບ, ຮັບປະກັນການນຳພາຊີ້ນຳມີປະສິດທິພາບ ແລະ ປະສິດທິຜົນສູງ. ຈາກນັ້ນ, ຜູ້ແທນກອງປະຊຸມໄດ້ປ່ອນບັດທາບທາມບຸກຄະລາກອນຈະສະໝັກເລືອກຕັ້ງເຂົ້າໃນຄະນະບໍລິຫານງານພັກແຂວງສະໄໝທີ 7 ຮອບທີ 2 ແລະ ທາບທາມຄະນະປະຈຳ, ເລຂາ, ຮອງເລຂາ, ປະທານ, ຮອງປະທານກວດກາຮອບທີ 1 ຢ່າງເປັນທາງການ. ອັນນັ້ນຈະເຂົ້າຮ່ວມວາລະທາບທາມຮອບສອງນີ້ ຂ້າພະເຈົ້າຂໍແຈ້ງຕື່ມ. ອັນທີໜຶ່ງ ຄະນະບໍລິຫານງານພັກຊຸດເກົ່າທີ່ຍັງປະຈຳການ